ມື້ນີ້ບ່າວກ້ອງມາໄຖນາຮັບຈ້າງພີ່ນ້ອງເອີຍ ເປັນມື້ທີ່ຢຸດຈາກວຽກຕົວເອງເນາະ ສ່ຽວຊວນມາໄຖນາຮັບຈ້າງຂອງພໍ່ເຖົ້າເນາະ ເໝົາ ເອົາອີກໄໝເວີຍ? ພໍບໍ່? ລົດໃໝ່ມັນບໍ່ເປືອງເງິນເນາະ ນີ້ພີ່ນ້ອງເອີຍ ໄຖນາຮັບຈ້າງມື້ນີ້ ຫາເງິນໄປໄຮ່ໄປສວນຊະກ່ອນເນາະ ມາເຮັດສອງຄົນມື້ນີ້ ດຽວຊິນຳນຳກັນເລີຍບັດນີ້ ກິນນ້ຳກິນໃນກ່ອນເດີເວີຍ ຕຽມພ້ອມ ເອົາພີ່ນ້ອງ ໂອເຄເນາະ ດຽວຈັ່ງໄປພຸ້ນແຫຼະ ພໍ້ກັນຢູ່ໄຮ່ນາພຸ້ນແຫຼະເນາະ ດຽວຕິດຕາມບ່າວກ້ອງນຳເດີ ນີ້ແຫຼະວິຖີຊີວິດບ້ານເຮົາພີ່ນ້ອງເອີຍ ຄັນບໍ່ເຮັດບໍ່ຫາກໍບໍ່ໄດ້ກິນເນາະ ຮັບຈ້າງໄປ ຖ້າວ່າຕົວເອງເຮັດໄດ້ນະ ມີຄວາມສາມາດທາງພາຍໃນເນາະ ແຕ່ວ່າຖ້າຢູ່ບ້ານເຮົາຈັ່ງໃດມັນກໍມີຄວາມສາມາດແຫຼະເນາະ ຫາເອົາພີ່ນ້ອງເອີຍ ໂອເຄພີ່ນ້ອງເອີຍ ຕອນນີ້ກໍຄືວ່າໄດ້ຫຼາຍໄຮ່ເຕີບແລ້ວພີ່ນ້ອງເອີຍ ແຕ່ວ່າຄ່ອຍໆເຮັດໄປ ນີ້ເນາະ ມື້ນີ້ເນາະ ຮັບຈ້າງເຂົາເຈົ້າວ່າ ໂອ້ຍ ໄຖກໍຄາດລົງຍາກຫຼາຍເນາະ ກ່ອນເຮົາພົນລະບ້ານນີ້ ໄຖແນວນີ້ກໍໄຖ ນີ້ພີ່ນ້ອງເອີຍ ເມື່ອຍຫຼາຍ ເມື່ອຍຫຼາຍ ເມື່ອຍ ເມື່ອຍ ບໍ່ແມ່ນເມື່ອຍຫຍັງເດ້ ມັນບໍ່ມີລົມ ເມື່ອຍຫຼາຍພີ່ນ້ອງ ຮ້ອນ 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 ໂອ້ຍ ພີ່ນ້ອງເອີຍ ນີ້ແຫຼະ ຫາເພື່ອລູກເພື່ອເມຍ ເຄື່ອງໄທກັບເຄື່ອງຈີນເດ້ນີ້ ປະທະກັນມື້ນີ້ນະ ຂອງໂຕໄທແລ້ວ ຈີນເດ້ ຈີນຊັ້ນບໍ? ຈັກຈີນ RT ເດ້ຈີນເວີຍ RT ຂອງໄທເດ້ ບໍ່ ຂອງຈີນເດ້ ແມ່ນບໍ່? ຂອງໄທບໍ່? ແມ່ນຂອງ ໄທເວີຍ ໄທ ແຕ່ມັນເປັນຂອງປອມນະ ອໍ ເຄື່ອງກອບບໍ? ໂອ້ ມັນກ້າເຮັດບໍ? ຄືວ່າຂອງລາວເຄື່ອງໃໝ່ຫຼາຍເນາະ ເຫຍົາໄດ້ຕະຫຼອດ ເພາະອາກາດກໍຮ້ອນອີ່ຫຼີມື້ນີ້ນະ ອົບເອົາຫຼາຍ ພໍ່ເຖົ້າກໍໄຖໃຫຍ່ໂພດເນາະ ແລ້ວແຕ່ໃດມື້ນີ້ ກໍວ່າ ໂອ້ຍ ເຮັດໃຫ້ລາວດີຢູ່ ເຫັນວ່າກໍໄດ້ເນາະ ແຕ່ວ່າເຂົາເຈົ້າບໍ່ໄຖລ່ອງກາງຄືບ້ານບ່າວກ້ອງ ໄຖບໍ່ລົງຄືວ່າແຫຼະ ລົດໄຖນ້ອຍກັບລົດໄຖໃຫຍ່ເນາະ ໄຖມັນກໍບໍ່ສ່ຳກັນເນາະພີ່ນ້ອງເນາະ ຄືວ່າທາງນີ້ເປັນຂີ້ຕົມເນາະ ລົງຍາກຈັກໜ່ອຍ ແຕ່ຄ່ອຍໆເຮັດໄປ ແລ້ວບໍ່ເວີຍມື້ນີ້ ຫຼືຫຼາຍເຕີບ ຄາວດຽວນະ ລາວກໍບໍ່ ແຖວເທິງນີ້ໄວຢູ່ ມັນເປັນ ເປັນດິນປຸຍໆເນາະ ລາວກໍບໍ່ເມືອວ່າຊິໃສ່ເກຍສອງເລີຍ ດຽວຊິເຮັດໃຫ້ພໍ່ເຖົ້າແບບຕິດເທີໂບ ແລ້ວກໍບໍ່ທັນເມືອຢູ່ ເມື່ອຍຈັກໜ່ອຍພີ່ນ້ອງເອີຍ ເມື່ອຍກໍອົດເອົາ ບ້ານເຮົາ ຄັນວ່າມີແນວເຮັດ ມີແນວຫາສ່ຳນີ້ກໍຍັງໂອເຄຢູ່ເນາະ ກໍບໍ່ແມ່ນວ່າຊິມີຕະຫຼອດເນາະ ປີໜຶ່ງມີເທື່ອໜຶ່ງເນາະ ນີ້ແຫຼະພີ່ນ້ອງເອີຍ ເມື່ອຍຫຼາຍສ່ຽວວ່າ ມັນຮ້ອນ ບໍ່ແມ່ນຫຍັງດອກ ວັນລະພັນ ຮ້ອນພີ່ນ້ອງເອີຍ ຄືວ່າເຂົາເຈົ້າຄາດນີ້ ຢອດເອົາຊື່ໆພີ່ນ້ອງເອີຍ ແຕ່ພວກບ່າວກ້ອງກໍປັບໃຫ້ເຂົາເຈົ້າເລັກນ້ອຍໆ ມັນເປັນຫຼຸມເລິກຫຼາຍ ງານຢອດກໍໄດ້ ເຂົາເຈົ້າໄຖແບບໄຖຫ້າມໆ ປານວ່າລົດໃຫຍ່ເນາະ ເອົາ ພີ່ນ້ອງ ດຽວເບິ່ງບັນຍາກາດນີ້ ນີ້ພີ່ນ້ອງເອີຍ ຄ່ອຍເຮັດໄປ ແບ່ງກັນຄາດຈວດໆໆ ລະ ໂອ້ ຈັກໄທຈັກຈີນຫຼືຈັ່ງໃດລະພີ່ນ້ອງ ປະສົມປະສານກັນເລີຍ ບ້ານເຮົາສ່ວນມາກອະ ມັນບໍ່ໄດ້ງ່າຍນະ ຂອງໄທເນາະ ມັນແພງຄັກ ເພື່ອຕົກມາຮອດເຮົາ ກໍຕົ້ນທຶນບ້ານເຮົາ ເປັນແສນລະ ບໍ່ແມ່ນອັນ 70,000 ລຸ້ນອັນໜຶ່ງນະເວີຍ ແຕ່ວ່າລຸ້ນໃຫຍ່ໆຫັ້ນນະ ວ່າຂອງແຮງໆ ຂອງຄູໂບຕ້າ ໂຕ ZT ຫັ້ນລະ ໄດ້ຄົບຊຸດແລ້ວລະແສນປາຍບໍ? ໂຕມາທ່າແຂກບໍ່ໂຕນີ້? ປະນາມ ປະນາມບໍ? ແຕ່ຫາງນີ້ເປັນຂອງຫຍັງ? ຂອງໄທບໍ່? ແມ່ນບໍ່? ໄທກອບບໍ? ໂຕນີ້ຂອງແທ້ບໍ? ໂຕນີ້ໄປກອບໂຕນີ້ແມ່ນບໍ່? ກອບໂຄ້ງມັນບໍ່? ແຕ່ວ່າເຄື່ອງຈີນບໍ່ເວີຍ? ແຕ່ວ່າສຽງມັນກະໂອເຄຢູ່ດອກ ກະໃຊ້ໄປເນາະ 2 ປີແລ້ວເວີຍ ສາມບໍ່? ບໍ່ ໄດ້ປີດຽວ ປີດຽວຊັ້ນບໍ? ແມ່ນຊັ້ນບໍ? ປີທີສອງແລ້ວ ອໍ ປີທີສອງປີນີ້ເນາະ ລົງນາປີນີ້ ປີທີສອງເນາະພີ່ນ້ອງເນາະ. ເອົາພີ່ນ້ອງເອີຍ ທາງນັ້ນກໍພໍ່ເຖົ້າໄຖອັນກົບລ່ອງເນາະ ເພາະວ່າລົດໃຫຍ່ ລາວຈ້າງລົດໃຫຍ່ໄຖ ໄຖມັນເປັນລ່ອງໃຫຍ່ຫຼາຍເນາະ ວ່າເລິກ ບໍ່ນີ້ບໍ່ແລ້ວກໍເກືອບແລ້ວນະພີ່ນ້ອງ ແຕ່ວ່ານີ້ວິດປະມານສາມໄຮ່ນີ້ແຫຼະ ມັນກໍຊິເບົາໄປຢູ່ດອກ ມັນມີແຕ່ຂີ້ຕົມແຖວນີ້ ມັນໄປຍາກໂຄໂລຄິເລຢູ່. ຄັນໄປທາງພຸ້ນມັນບັດເປັນດິນຊາຍດິນຟຸຍໆ ພີ່ນ້ອງ ໜ້າຊິແປັບດຽວເນາະ ຄາວດຽວລະທາງນະ. ເອົາ ພີ່ນ້ອງ ຝາກຕິດຕາມເຮົາສອງຄົນແດ່ວ່າມື້ນີ້ຊິເປັນແນວໃດ ພີ່ນ້ອງ. ມື້ນີ້ບໍ່ຮູ້ວ່າຊິໄດ້ຈັກກີບໄດ້ຈັກບາດເນາະ ຄືມື້ນີ້ເຮົາມາເໝົາເອົາ ພີ່ນ້ອງເອີຍ ມາເໝົາໄຖນາເອົາ ຄືວ່າບັນຍາກາດນີ້ຮ້ອນຫຼາຍ ຮ້ອນອົບເອົ້າຫຼາຍ ບໍ່ຮູ້ວ່າຊິແລ້ວບໍ່ແລ້ງນີ້ເນາະພີ່ນ້ອງເນາະ. ຄືນາລາວນີ້ເຮົາເໝົາເອົາເລີຍນີ້ ໃນລາຄາເທົ່າໃດຈັ່ງວ່າກັນອີກມື້ແລງເນາະ ວ່າຕາມນ້ຳມັນເບິດໜ້ອຍເບິດຫຼາຍເນາະພີ່ນ້ອງເນາະ. ໄຖສອງຄັນພີ່ນ້ອງ ຄາດສອງຄັນເນາະ ໃນໄລຍະມື້ແລງນີ້ຊິບໍ່ແລ້ວບໍ່. ຕອນນີ້ເວລາ 10 ໂມງພີ່ນ້ອງເອີຍ 10 ໂມງ ວ່າສ່ຽວເພິ່ນກະຄາດສັບໄປສັບມາພີ່ນ້ອງເອີຍ. ເພິ່ນເອົາລົດໄຖໃຫຍ່ໄຖພີ່ນ້ອງ ມັນເລີຍແບບຟອງໃຫຍ່ຫຼາຍເນາະ ຄາດມັນບໍ່ຄ່ອຍລົງເນາະ. ນາເພິ່ນຊື້ໃໝ່ເນາະ ພໍ່ເຖົ້າເພິ່ນຊື້ໃໝ່ ຖືວ່າໂອເຄຢູ່ດອກພີ່ນ້ອງ ມີແນວເຮັດແນວຫາອົດເອົາເນາະ. ຄືວ່າມື້ນີ້ເຄິກວຽກຕົວເອງເນາະ ເຄິກວຽກຕົວເອງມາໄຖນາຮັບຈ້າງຊະກ່ອນເນາະ ຫາເງິນຊື້ນ້ຳມູກນ້ຳມັນແນວຢູ່ແນວກິນຊະກ່ອນເນາະ ມີແນວເຮັດແນວຫາ ກະຖືວ່າໂອເຄເນາະ ເພື່ອຊິເຂົ້າລະດູການດຳໄຮ່ດຳນາຈັກໜ່ອຍ. ນ້ຳໄຮ່ນາຕາກ້າກະຊິເລີ່ມຫຼາຍຂຶ້ນ ທັງຜູ້ກ້າຂຽວແລ້ວພີ່ນ້ອງເອີຍ ຂຽວຄືລືມພຸ້ນ. ບ້ານເຮົາຖືວ່າບັນຍາກາດນີ້ດີຫຼາຍເນາະ ແຕ່ວ່າຂໍແຄ່ລົມ ມັນບໍ່ມີລົມ ມັນແລ້ງ ມັນແຫ້ມເດ້ພີ່ນ້ອງ ຕາກແດດຫຼາຍແຫ້ມ. ເອົາ ມາກິນນ້ຳກ່ອນ ກິນນ້ຳກ່ອນ ກິນນ້ຳກິນໃນກ່ອນ. ມາກັບສ່ຽວນະພີ່ນ້ອງເນາະ ຖືວ່າຊິແລ້ວດອກ ທ່ຽງກະໜ້າຊິໄດ້ຫຼາຍໄຮ່ເຕີບຢູ່ເນາະ ໄຮ່ກະບໍ່ໄດ້ຄ່ອຍໃຫຍ່ປານໃດດອກ ຕະເປາະຕະແປະ ແຕ່ວ່າທຽບກັບໄຮ່ນາບໍ່ກ້ອງ ໂອ້ ບໍ່ໄດ້ເຄິ່ງເລີຍເນາະ. ຖືວ່ານາເຂົາເຈົ້າຊື້ 250,000 ພີ່ນ້ອງເອີຍ 250,000 ປະມານໄລ່ ປະມານເຮັກຕາ ເຮັກຕາກວ່າພີ່ນ້ອງ ເຮັກຕາກວ່າ ເຮັກຕາກວ່າ ເຮັກຕາໜຶ່ງກະປະມານຈັກໄຮ່ເນາະ ເຮັກຕາໜຶ່ງປະມານເກືອບ 6 ໄຮ່ບໍ່ ເຮັກຕາໜຶ່ງນະພີ່ນ້ອງ ປະມານນີ້ແຫຼະເນາະ. ບໍ່ຮູ້ວ່າຊິໄດ້ຈັກບາດພີ່ນ້ອງ ຈັ່ງມາສະຫຼຸບກັນມື້ແລງເດີພີ່ນ້ອງເດີ. ຝາກແວະໃຫ້ກຳລັງໃຈບໍ່ກ້ອງນຳແດ່ເນາະ ຄືສ່ຽວລາວກະຟ້າວເດ້ ສ່ຽວຕິດຕໍ່ງານມາເນາະ ແຕ່ວ່າງານກະເປັນງານພໍ່ເຖົ້າແຫຼະ ເປັນສ່ຽວພໍ່ເຖົ້າລາວກະໄດ້ເນາະ ຮ້ອນຫຼາຍ. ເອົາ ໃກ້ແລ້ວແລ້ວແຫຼະ ຕາຍແລ້ວ ຮ້ອນແທ້ຫຼາຍ. ສ່ຽວກັບຄົນແຖວນີ້ເນາະ ຮ້ອນອີ່ຫຼີ ຕາຍ ຕາຍ ບໍ່ມີລົມມີແຮງເລີຍ ບໍ່ໄຫວເລີຍແຫຼະ. ຕາຍແລ້ວ ເອົາຄັກເອົາແນ່. ໂອ້ຍ ພໍ່ເຖົ້າເອີຍ ລົມບໍ່ມີເລີຍເນາະ ໂພດ. ຊື້ນ້ຳມັນຫວານມາກິນດີກວ່າພໍ່ເຖົ້າ ເອົານ້ຳມັນຫວານມາກິນດີກວ່າ. ເອີຍ ບໍ່ແລ້ວເດ້ມື້ນີ້ໄດ໋. ຢອດເອງບໍ່ພໍ່ເຖົ້າ? ນີ້ກໍພໍ່ເຖົ້າເນາະ ມັນບໍ່ໄດ້ຊ້າຢອດ. ແມ່ນ ຈິບໆໆໆໄປໂລດ. ເດີພໍ່ເຖົ້ານະ ເອົານ້ຳເອົາໃນ ມັນຊື້ກຸກຊື້ຫຍັງແດ່ ຫົວກັນນີ້ ເພິ່ນລືມ ເພິ່ນລືມ. ເອົາອີ່ຫຼີເນາະມື້ນີ້ເນາະ. ໂອ້ຍ ຕາຍແລ້ວ ມາເພິ່ນລືມ. ອັນນີ້ກ້າຜູ້ໃດຊະພໍ່ເຖົ້າ? ກ້າເຂົາອັນນັ້ນ. ໂອ້ ຂຽວເລີຍເນາະ ເຂົາເຈົ້າກໍໄດ້. ຖືວ່າປີນີ້ບ້ານເຮົາຝົນຕົກຊ້າອີ່ຫຼີເນາະພໍ່ເຖົ້າເນາະ. ແຕ່ລະປີນະ ຂ້ອຍມານະ ຝົນມັນຕົກແລ້ວດຽວນີ້ນະ ນ້ຳເຕັມບືມໆເລີຍ. ເຕັມໄປແລ້ວ. ແຕ່ລະປີນະ ສົງການຍັງເຕັມຫົນທາງນະ. ປີນີ້ບ້ານເຮົາມັນ ເຂົາເຮັດໄຮ່ໃສ່ສວນຫຼາຍເນາະ ທາງປ່າ ແລະ ຕົ້ນໄມ້ມັນໜ້ອຍ ມັນບໍ່ຄືເກົ່າລະ. ເວົ້າແລ້ວປ່າຈະບໍ່ມີມັນ. ນັ້ນແຫຼະ ປ່າເຫັດກໍຕ້ອງຂຶ້ນເຂົາພຸ້ນພໍ່ເຖົ້າ ຂຶ້ນພູຂຶ້ນຜາພຸ້ນເນາະ. ຍາກແລ້ວ. ງາມເດີພໍ່ເຖົ້ານາເຈົ້າເນາະ. ໂຕນີ້ຊື້ໄດ້ຈັກປີແລ້ວພໍ່ເຖົ້ານີ້? ໂອ້ ໄດ້ 3-4 ປີແລ້ວ. ໂອ້ ໄດ້ຈັກສອບນີ້ ໄດ້ຈັກເປົານີ້ ໄຮ່ນີ້ ມັນແມ່ນນານີ້? ກໍເຮັດເປັນປາຂອງປີ ມັນກໍໄດ້ຮອດ 60-70 ພຸ້ນແຫຼະ. ໂອ້ 60-70 ກວ່ານີ້ແຫຼະ. ຫຼາຍເລີຍ ຄືວ່າຫຼາຍແຮງນະນີ້. 80 ເຂົາໄດ້ ເຂົາເຮັດປີໜຶ່ງ. ໃຫ້ເຂົາເຮັດບໍ່ພໍ່ເຖົ້າ? ເຂົາເຮັດ 3 ປີແລ້ວ 3 ປີ ປີ 4 ແລ້ວເຂົາເຮັດແລ້ວເມື່ອປີນີ້. ມັນຍາກ ເຂົາເຮັດບັດເຂົາລ້າ ເຂົາຈະມາເຮັດຫາ ລ້າໆ ຜູ້ຍັງມາເຮັດ ຈົນເຂົາດຳຈົນຊິແລ້ວ ເຂົາຍັງມາເຮັດ. ມັນບໍ່ໄດ້ເຂົາ ບໍ່ໄດ້ເດ້ ມັນລ້າເລີຍ. ເອົານຳເຂົາເທົ່າໃດເລີຍ? 10 ປາຍ. ໂອ້ 10 ປາຍສອບນີ້. 16 ສອບນີ້ກະ. ໂອ້ຍ ອັນນັ້ນໃຫ້ຂ້ອຍເຮັດເດີປີໜ້າເດີ. ເອົາ 20 ສອບພັດ ຂໍບາດນີ້ 16 ສອບ ເອົາເສຍວ່າ. ກໍໄດ້ໜ້ອຍເນາະ. ເຈົ້າກໍເຮັດ ຕັ້ງໃຈເຮັດດີໆ. ນາງາມເດ້ນີ້ພໍ່ເຖົ້າເອີຍ ເຂົາວ່ານີ້. ພາຍກໍຊ່ຳນີ້ ໃຫ້ມັນແລ້ວແຫຼະ ຝົນຕົກມາມັນກໍອອກໄດ້ເດ້ນີ້. ແມ່ນແລ້ວ ເນາະ. ນີ້ເພິ່ນວ່າໝູ່ດຳຈົນຊິແລ້ວ ແລ້ວຈຶ່ງມາເຮັດ. ປີນີ້ນັ້ນນານີ້ ໂອ້ຍ ບໍ່ໄດ້ ບໍ່ໄດ້ ປີນີ້ຢ່າ ຢ່າວ່າ ປີນີ້ເຂົາວ່າເຂົາຊິເຮັດນະ ໂອ້ ບໍ່ໄຫວ ຢູ່ໃນກະແດດບາດ ໂອ້ ມີລົງມີແຮງເລີຍ ໄທບ້ານນະ ຜູ້ໄທບ້ານນະກາງປ່າ ເຂົາຊິມາເຮັດ ເມື່ອຍທ່າລະ ບໍ່ໄຫວເທື່ອເນາະ ໄປດີກວ່າ ຊິລາຄືຊິກາຍນີ້ແຫຼະ ແມ່ນແລ້ວພໍ່ເຖົ້າ ເອົາເຊຍວ່າມັນຍາກວ່າ ໃຈຜູ້ດຽວສະບາຍ ໃຈມັນຍາກ ແມ່ນແລ້ວ ເຮັດເອງ ເຮົາເອົາໃຈເຮົາຢ່າງດຽວຕອນນີ້ ຈັກຕົບຈັກແຕ່ງອັນໃດກໍ ໂອ້ ມັນງາມເຈົ້າຂອງເນາະພໍ່ເຖົ້າເນາະ ຄັນເຂົາເຮັດໃຫ້ ໂອ້ ຄັນກໍຊິເລີ່ມແປລົງເລື້ອຍໆແຫຼະ ແມ່ນແລ້ວ ງາມໆ ພໍ່ເຖົ້ານາເຈົ້ານີ້ ຢອດນີ້ ໂອ້ຍ ຄັກຂະໜາດ ໂອ້ຍ ຄຳດີ ເອົາມາ ບໍ່ໄຫວ ຕາຍ ອັນຕາຍນີ້ໄດ໋ ຕາຍ ຮ້ອນອີ່ຫຼີເດ້ພໍ່ເຖົ້າມື້ນີ້ ຫາຍໃຈບໍ່ຕິດລະນີ້ ບໍ່ແມ່ນ ຄັນມີລົມກະ ໂອ້ ໂອເຄຢູ່ ຄັນມີລົມອັນນີ້ ມັນຕຶບຢູ່ ແມ່ນ ໂອ້ ສ່ຽວກໍຊິເປັນລົມແລ້ວພີ່ນ້ອງເອີຍ ໂອ້ ກັນຢູ່ໄຮ່ນະ ວ່າ ໂອ້ ຕາຍ ຕາຍ ຕາຍວ່າ ເວົ້າຊັ້ນແລ້ວ ໄຮ່ນີ້ມັນບໍ່ລອດ ຫາຍໃຈຟືນເຂົ້າ ຟືນເຂົ້າ ໂອ້ ມັນກໍເຊົາກັນແລ້ວ ຄວາມເອງ ເອງບໍ່ໄດ້ເລີຍ ຖືວ່ານາເຂົາເຈົ້າ ໂອ້ ທົ່ງເປັນພຽງ ແຖວນີ້ມັນສະບາຍຢູ່ແຖວນີ້ ເພາະວ່າມັນເປັນດິນ ມັນຟຸຍໆເລີຍເນາະ ທາງນີ້ເປັນ ແຕ່ລຸ່ມມັນຍັງປຽກຢູ່ ແຕ່ລຸ່ມ ມາພີ້ ມາພີ້ ຍົກລໍ້ມາໂລດນະ ໃສ່ 50 ຄ່ານີ້ແຫຼະມື້ນີ້ນີ້ ໂອ້ ໝໍ້ນ້ຳຮ້ອນວຸ່ນໆເລີຍ ເບິດແລ້ວບໍ່ຈັກນ້ຳພີ່ນ້ອງເອີຍ ໂອ້ ເບິດເລີຍວ່າ ກ້ຽງເລີຍພີ່ນ້ອງເອີຍ ເບິ່ງຈັກຈີນເຮົາ ມັນຮ້ອນໂພດ ມັນຮ້ອນ ນ້ຳມັນກໍເບິດເລັວເນາະ ນີ້ແຫຼະ ການໃຊ້ເຄື່ອງຈີນເນາະ ແຕ່ວ່າຫາງນີ້ເປັນຫາງຂອງໄທແຫຼະພີ່ນ້ອງເອີຍ ຂອງແທ້ໂລດນະ ລາວໃຊ້ມາຫຼາຍປີແລ້ວເນາະ ມາກໍເຫັນໂລດພີ່ນ້ອງເອີຍ ຍັງບໍ່ໄດ້ເຈັບບໍ່ໄດ້ປ່ວຍຢູ່ຫາງລາວນະ ເປັນ 10 ປີແລ້ວບໍ່ຈັກ ມີແຕ່ເຂົ້າສະໜິມເລັກນ້ອຍ ດຽວຊິບໍລິບັດໃຫ້ລາວດອກເນາະ ເພາະວ່າບ່າວກ້ອງກໍບໍ່ໄດ້ຄ່ອຍມາຢູ່ເນາະ ປັດຕານີ້ລາວກໍປ່ອຍຖິ້ມໃຫ້ແຫຼະ ລາວຈັດການເອງໝົດຕອນນີ້ ເອົາໃຫ້ລາວຢືມໃນລົດນະ ລາວໄປຊື້ນ້ຳຫວານນີ້ນະ ຈິງ ເສັງແລ້ວລະວະ ເສັງແລ້ວລະວະ ຍັງ ວັນພຸດເສັງ ວ້າຍ ແນວນີ້ ມື້ນີ້ໄປຫຼິ້ນຊື່ມື້ນີ້ຫະ ໄປຫຼິ້ນ ຜູ້ບ່າວກັບໄຮ່ນາພີ່ນ້ອງເອີຍ ເອົ້າ ດຽວຕິດຕາມເບິ່ງວ່າມື້ແລງເນາະ ຊິແລ້ວບໍ່.